ເພິ່ນໄດ້ແຈ້ງມາບອກບ່າວຊຽງວ່າມື້ອື່ນເນາະ ມື້ອື່ນນີ້ ເວລາ 10 ໂມງເຊົ້າ ຈະນຳທາງນ້ອງຄຳດີນີ້ຜ່າຕັດ. ກ່ອນຈະຜ່າຕັດນີ້ ທາງແພດເພິ່ນກໍແຈ້ງມາບອກເນາະ ກໍຄືທຸກເຄສທົ່ວໄປແນ່ນອນພີ່ນ້ອງເອີຍ. ອັນນີ້ກໍເພາະວ່າຖ້າຜ່າຕັດແລ້ວນີ້ ເຮົາກໍຕ້ອງຕຽມເລືອດໄວ້ຖົງໜຶ່ງ. ບໍ່ເຄີຍກິນນັ້ນນະ. ເຂົ້າກໍອົດ ແນວກິນແຮງກະແຕກ. ແນວຢູ່ ມັນເປັນແບບນີ້ ກໍເລີຍລຳບາກ ຂາດອາຫານ. ລູກນ້ອງ ແມ່ລາວມາບໍ່ໄດ້. ອໍ ແມ່ມາບໍ່ໄດ້ ແມ່ຕິດລູກນ້ອຍ. ແມ່ຕິດລູກນ້ອຍ. ເອົາ ເຈົ້ານະເປັນປ້າ. ຈ້າ ເປັນປ້າ. ເມື່ອຍກ່ອນໃຈ. ເນາະ ຄ່ຳແລ້ວກໍຍັງແດດສ່ອງຢູ່ເນາະ. ພີ່ນ້ອງເນາະ ຖືວ່າຕ່າງຄົນກໍຖືວ່າເມື່ອຍແດ່ມື້ນີ້ເນາະ ເພາະວ່າເຮົາຢູ່ໃນຂັ້ນຕອນທີ່ແບບຕ້ອງຊ່ອຍກັນນີ້ລໍແຫຼະພີ່ນ້ອງເອີຍເນາະ. ເປັນຫຍັງຈັ່ງວ່າຈັ່ງຊັ້ນ ຄືຕອນນີ້ນັ້ນເຮົາໄດ້ຮັບຂ່າວດີແລ້ວບັດນີ້ພີ່ນ້ອງເນາະ ກໍເລີຍຢາກມາເປີດຄລິບ ແລ້ວກໍແຈ້ງພີ່ແຈ້ງນ້ອງ ແຈ້ງ FC ແລະກະທັງຜູ້ໃຫຍ່ໃຈບຸນທີ່ໄດ້ມີສົມທົບ ຫຼືວ່າຊົດຊ່ອຍທາງບັກຫຼ້າເພິ່ນ ຫຼືວ່າທາງນ້ອງຄຳດີໃນຄັ້ງນີ້ເນາະພີ່ນ້ອງເນາະ. ເອົາ ກໍຄືເກົ່າເນາະພີ່ນ້ອງເນາະ ກໍຊິນັ່ງພູດຄຸຍ ແລ້ວກໍທັງນຳເອື້ອຍຕາຍນຳ ເພາະວ່າກໍມີແຕ່ສອງຄົນນັ້ນແຫຼະພີ່ນ້ອງເອີຍ ພົວພັນໄປມາເບິ່ງແຍງນຳກັນເນາະ. ທາງພໍ່ຕູ້ລາວກໍຍັງບໍ່ໄດ້ເລີຍແຫຼະພີ່ນ້ອງເອີຍ ຄັນຊິເວົ້າກໍມີແຕ່ວ່າລາວມານຳ ມາໃນນາມຜູ້ປົກຄອງ ມາເບິ່ງມາແຍງນຳກັນແຄ່ນັ້ນເນາະ. ແຕ່ວ່າຖ້າຊິໃຫ້ລາວແລ່ນວຽກແບບວ່າຈັ່ງຊີ້ນີ້ບໍ່ໄດ້ດອກພີ່ນ້ອງເອີຍເນາະ. ກໍມີແຕ່ສອງຄົນ ບ່າວຊຽງກັບທາງເອື້ອຍປັ້ນເທົ່ານັ້ນເອງໃນຕອນນີ້ນະພີ່ນ້ອງເນາະ. ກໍຢາກເມື່ອຍແດ່ຈັກໜ້ອຍກໍເອົາ ເພາະວ່າເຮົາກໍຂໍແຕ່ວ່າໄດ້ຮັບຂ່າວດີຫັ້ນແຫຼະພີ່ນ້ອງເນາະ. ເອົາ ລົງເດີ ໄມກ່ອນ ເອົາໄປ ເອົາ ພີ່ນ້ອງເອີຍ. ເອົາ ກ່ອນອື່ນກະສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ ແລ້ວກະສະຫວັດດີທາງນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ມາພົບມາເຈີກັນກະນີ້ແຫຼະເນາະ ສຳລັບເຄສຂອງທາງນ້ອງຄຳດີ ພໍດີເຮົາກະຕິດຕາມນຳກັນມື້ໜຶ່ງ ມື້ນີ້ກະເປັນມື້ທີສອງເນາະ ມື້ທີສອງ ມື້ນີ້ພໍດີວ່າກະໄດ້ຮັບຂ່າວດີຈາກທາງແພດເນາະ ທາງແພດດັອກເຕີເຮົາ ພີ່ນ້ອງ ເພິ່ນໄດ້ແຈ້ງມາບອກບ່າວຊຽງວ່າມື້ອື່ນເນາະ ມື້ອື່ນນີ້ ເວລາ 10 ໂມງເຊົ້າ ຈະນຳທາງນ້ອງຄຳດີນີ້ຜ່າຕັດ ພີ່ນ້ອງເນາະ ຜ່າຕັດ. ແຕ່ວ່າກ່ອນຊິຜ່າຕັດນີ້ ແນ່ນອນພີ່ນ້ອງເນາະ ວ່າເຮົາເອົາແລ່ນວຽກຫຍັງແດ່ ມີຫຍັງແດ່ເນາະ ດຽວເຮົາຊິອະທິບາຍໃຫ້ຟັງກ່ອນເນາະ ກ່ອນຊິໄດ້ຮັບຂ່າວດີ. ກໍຄືເລີ່ມຕົ້ນແລກໆນີ້ກໍທາງແພດເພິ່ນນີ້ຈະມາກວດເລືອດອີກລອບໜຶ່ງ ກວດເລືອດອີກລອບໜຶ່ງ ແລ້ວກະເຮົາກໍຕ້ອງ ຄ່າໃຊ້ຈ່າຍນັ້ນພິເສດອີກໄປ 300,000 ກີບ ກີ້ນີ້ເນາະ ຄືທາງໄອ້ປັ້ນເຮັດນຳກັນຫັ້ນແຫຼະ. ແລ້ວກະບັດນີ້ຕໍ່ມາ ແລ້ວກະຈະເອົາອັນນ່າຫົວໃຈເນາະ ຫຍັງອັນເອົາຕັບມັນລະໄປກວດເບິ່ງອີກລອບໜຶ່ງນະພີ່ນ້ອງ ເພື່ອຕຽມຄວາມພ້ອມວ່າຮ່າງກາຍຂອງທາງນ້ອງເພິ່ນນີ້ແຂງແຮງດີບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່າຕາມເບິ່ງແລ້ວນີ້ກໍໜ້າຈະໂອເຄຢູ່ແລ້ວເນາະ ນ້ອງເພິ່ນນີ້ເນາະ. ແມ່ນ. ລາວກໍບໍ່ໄດ້ມີຄົນມີເປັນໂລກເປັນຫຍັງບໍ່ ອີປັນ? ແມ່ນ. ໂລກໄພໂລກປະຈຳຕົວລາວນີ້ບໍ່ໄດ້ມີບໍ່? ບໍ່ໄດ້ມີ. ກໍຖືວ່າສົມບູນແບບເນາະ. ໂດຍ. ໂດຍ ກໍໄດ້ເອົາໄປກວດແລ້ວພີ່ນ້ອງ ມີແຕ່ວ່າລໍຜົນກວດ ແລ້ວກະຕາມມາ ບາດນີ້ກະກ່ອນຈະຜ່າຕັດນີ້ ທາງແພດເພິ່ນກໍແຈ້ງມາບອກເນາະ ກໍຄືທຸກເຄສທົ່ວໄປແນ່ນອນພີ່ນ້ອງເອີຍ. ອັນນີ້ກະເພາະວ່າຖ້າຜ່າຕັດແລ້ວນີ້ ເຮົາກໍຕ້ອງຕຽມເລືອດໄວ້ຖົງໜຶ່ງ ເຕັມທີ່ຖົງໜຶ່ງ ແລ້ວເລືອດນີ້ບ່າວຊຽງພົວພັນກັບທາງເຈົ້າຂອງອັນເລືອດເພິ່ນຮຽບຮ້ອຍແລ້ວພີ່ນ້ອງ. ກະມີແຕ່ວ່າມື້ອື່ນຖ້າຮອດ 10 ໂມງແລ້ວ ເລືອດກໍຊິຢູ່ໃນອັນນ່າຫ້ອງໝ່ອງຜ່າຕັດເລີຍ. ຖ້າວ່ານ້ອງຄຳດີຂາດເລືອດ ກໍແມ່ນຊິເອົາເລືອດໂຕນີ້ໃສ່ເລີຍເນາະ. ກໍໄດ້ຈ່າຍເງິນຈ່າຍຫຍັງຮຽບຮ້ອຍແລ້ວພີ່ນ້ອງ. ເລືອດກໍຖົງໜຶ່ງນັ້ນ 2,500,000 ກີບ. ເຮົາຈ່າຍກິນນີ້ ກໍຖົງໜຶ່ງເດ້ພີ່ນ້ອງ. ຖ້າ ຖ້າວ່າຊິເອົາຍາດພີ່ພີ່ນ້ອງກໍຈັກຊິແມ່ນໃຜບາດນີ້ເນາະ. ຄືເຫັນຄືມານຳກັນແລ້ວ ບາດຊິເອົາພໍ່ລາວ ບາດເບິ່ງພໍ່ລາວກໍຊິລົ້ມແຫຼະພີ່ນ້ອງເອີຍ ລາວກໍຈ່ອຍ ມີແຕ່ວ່າເຮົາເວົ້າຊື້ເອົາຊະພີ່ນ້ອງເນາະ ຄັນຊິເວົ້າກະໄດ້ຈ່າຍເງິນໃຫ້ທາງເພິ່ນຮຽບຮ້ອຍແລ້ວ ກີ້ນີ້ບໍ່ຊຽງກໍຈ່າຍໄປແລ້ວພີ່ນ້ອງ ກະ 2 ລ້ານກັບ 5 ແສນກີບ ແລ້ວກະລວມຄ່າໃຊ້ຈ່າຍແບບເຮົາ ອັນນີ້ແຫຼະເນາະ ມັນບໍ່ມີແຕ່ຢ່າງດຽວພີ່ນ້ອງ ບາງເທື່ອບາງທີເຮົາກະຈ່າຍເອົາໃຫ້ເພິ່ນແບບວ່າ ຄ່າຢືກຄ່າຢາລ້ານແສນສອງແສນແບບຊີ້ນະ ເຮົາກໍຕ້ອງຈ່າຍພີ່ນ້ອງເອີຍ ມັນບໍ່ແມ່ນແບບມີແບບເປັນງວດແລ້ວພີ່ນ້ອງ ຄືໝໍເພິ່ນກໍມາເຊັກຕະຫຼອດເວລາເນາະ ເພິ່ນກໍວ່າອັນນີ້ຂາດ ອັນນັ້ນຂາດ ເຮົາກໍຕ້ອງໃຫ້ເພິ່ນ ເຮົາກໍມີແຕ່ວ່າຢາກໃຫ້ຜ່ານລຸລ່ວງໄປດ້ວຍດີຫັ້ນແຫຼະພີ່ນ້ອງເອີຍເນາະ ກັບເລືອດທາງນ້ອງຄຳດີນີ້ກໍຕ້ອງເບິ່ງຕົວຈິງນຳກັນອີກເດີ້ພີ່ນ້ອງເອີຍ ຖ້າວ່າຜ່າຕັດອອກມາແລ້ວ ທາງເລືອດເພິ່ນຢູ່ໃນເກດເລືອດນີ້ຍັງຢູ່ 32 ກະ ເລືອດໂຕທີ່ເຮົາຊື້ໄວ້ນີ້ ອັນນີ້ເຮົາເຜື່ອໄວ້ຊື່ໆເດ້ພີ່ນ້ອງ ຢາກເວົ້າແຈ້ງພີ່ນ້ອງນຳໄວ້ ເຜື່ອໄວ້ກັບ ເພາະວ່າເຮົາກໍໄດ້ເວົ້າກັບທາງອັນຜູ້ທີ່ເອົາເລືອດຫັ້ນແຫຼະພີ່ນ້ອງ ຊຽງໄດ້ພົວພັນກັບເພິ່ນແຫຼະ ຖ້າວ່າເລືອດນ້ອງຄຳດີຍັງຢູ່ໃນ 32 ກະເລືອດໂຕທີ່ເຮົາຊື້ໄປແລ້ວ ກະຖ້າວ່າບໍ່ໄດ້ໃສ່ນ້ອງຄຳດີກະຈະນຳເລືອດນີ້ມອບໄປໃນອັນນ່າ ຫຍັງເພິ່ນຮ້ອງນະ ກາແດງບໍ່? ໃນກາແດງມອບໃຫ້ໄວ້ໃຫ້ໃສ່ໃຫ້ຄົນອື່ນຕໍ່ ຖືວ່າເຮົາທຳບຸນໃຫ້ຄົນອື່ນຕໍ່ກໍໄດ້ພີ່ນ້ອງ ເລືອດໂຕນີ້ ແຕ່ວ່າເຜື່ອໄວ້ນະ ຖ້າວ່າມັນຂາດກໍຈັ່ງໃດກໍຕ້ອງໃສ່ນ້ອງຄຳດີຄືເກົ່າຢູ່ແລ້ວເນາະ ອັນນີ້ເຮົາເວົ້າເຜື່ອໄວ້ພີ່ນ້ອງ ເອົາ ກະນັ້ນແຫຼະພີ່ນ້ອງເອີຍ ທາງໄອ້ປັນກໍແລ່ນໄປພຸ້ນ ທາງຜູ້ຊາຍກໍແລ່ນໄປພີ້ ແລ່ນໄປແລ່ນມາ ກິນນີ້ກໍແບບ ຄັນຜູ້ດຽວເຮົາບໍ່ຈັກເລີຍ. ຫັ້ນແຫຼະ ອັນແລກກໍຄືບໍ່ຊຽງກະຄົນດຽວກະ ໂດຍ ກະຍາກກະລຳບາກຄືກັນພີ່ນ້ອງ ກໍເລີຍຈະເອົາທາງໄອ້ປັນຜູ້ທີ່ມີຄວາມຮູ້ແດ່ ແລະ ພໍໄດ້ຊ່ອຍຄອບຄົວລາວ ກໍຄືບໍ່ແມ່ນວ່າເອົາມານຳແລ້ວບັດເຮັດຫຍັງບໍ່ເປັນຈັ່ງຊີ້ ມັນກໍໜັກໃຈບໍ່ຊຽງອີກຄືເກົ່າໄດ໋ພີ່ນ້ອງ ເພາະສະນັ້ນກໍຍັງຈັ່ງວ່າບໍ່ຊຽງຢາກໃຫ້ຄົນທີ່ມີຄວາມຮູ້ລະມານຳ ກໍເພື່ອຊ່ອຍກັນແບບຊີ້ແຫຼະ ບໍ່ຊຽງກໍແລ່ນໄປພຸ້ນ ກີ້ນີ້ກະແລ່ນໄປເບິ່ງເລືອດ ທາງໄອ້ປັນກໍແລ່ນໄປຫ້ອງອັນນ່າ ໄປຍື່ນເອກະສານ ແລ່ນພຸ້ນແລ່ນພີ້ ພີ່ນ້ອງເອີຍ ຊ່ອຍກັນ ກີ້ນີ້ກໍເພື່ອຊິແລ້ວ ຕອນນີ້ທາງນ້ອງຄຳດີກໍຢູ່ໃນຫ້ອງ ໄປກວດກ່ອນເນາະ ໄປກວດກ່ອນພີ່ນ້ອງ ໄປກວດແລ້ວກໍມີແຕ່ວ່າປະມານຊົ່ວໂມງໜຶ່ງ ແລ້ວກໍຈັ່ງຜົນຕວດອອກມາ ແລ້ວກໍແມ່ນວ່າ ອີ່ຫຍັງເກາະເພິ່ນຮ້ອງນະ ລໍຜ່າຕັດຫັ້ນແຫຼະເນາະ. ແມ່ນ. ຕາມນັ້ນແຫຼະພີ່ນ້ອງ. ໂອ້ ແມ່ນຫຍັງ ຝົນຕົກບໍ່ນີ້? ໂອ້ຍ ຝົນຕົກ. ເອົາ ກະເຮົາກໍຖືວ່າຢ່າງໜ້ອຍເຮົາກໍໄດ້ຮັບຂ່າວດີແລ້ວບັດນີ້ ໂດຍ ພີ່ນ້ອງເນາະ. ແມ່ນ. ເພາະວ່າເຮົາກໍຢາກໃຫ້ຜ່າຕັດໄວໆ ໂດຍ ແລ້ວກໍຢາກໃຫ້ເບິ່ງແລ້ວຫັ້ນແຫຼະພີ່ນ້ອງເນາະ. ເບິ່ງແຍງນຳກັນ ເຮັດແນວໃດ ມາຢູ່ໃນຈຸດນີ້ແລ້ວກໍບໍ່ຢາກໃຫ້ເວົ້າໃຫ້ວ່າໃຫ້ຈົ່ມໃຫ້ກັນໄດ໋ພີ່ນ້ອງເອີຍ ມີແຕ່ວ່າຂໍກຳລັງໃຈຢ່າງດຽວແຫຼະພີ່ນ້ອງເອີຍ. ຄົນບໍ່ເຮັດນີ້ເວົ້ານີ້ມັນກໍງ່າຍຢູ່ພີ່ນ້ອງ ແຕ່ວ່າຄົນເຮັດຄົນເມື່ອຍນີ້ ມາເຈີແບບຊີ້ມັນເມື່ອຍມັນທໍ້ໄດ໋ພີ່ນ້ອງເອີຍ. ຄັນບໍ່ເຈີກັບຕົວຈິງນີ້ຢ່າເວົ້າເລີຍພີ່ນ້ອງເອີຍ. ບໍ່ແຊງບໍ່ຢາກໃຫ້ເວົ້າ ຖ້າເຈີກັບຕົວຈິງແລ້ວນີ້ ເຈົ້າຊິຄິດຜິດວ່າເຈົ້ານະເປັນຄົນທີ່ເວົ້າຜິດນະ ບໍ່ຢາກໃຫ້ເວົ້າພີ່ນ້ອງ. ຄືທາງໄອ້ປັນເວົ້າແລ້ວວ່າ ເຈົ້າເວົ້າມື້ເຊົ້ານີ້ວ່າເຮົາເຮັດດີສ່ຳໃດເຂົາກໍຍັງເວົ້າຢູ່ນະເນາະ. ແມ່ນ. ກໍຢ່າເພິ່ນພີ່ນ້ອງ ໂດຍ ແຕ່ວ່າມື້ໃດມື້ໜຶ່ງຖ້າວ່າເພິ່ນພົບເຈີເພິ່ນໂຕໂລດເພິ່ນເອງນະ ເພິ່ນຊິຮູ້ສຶກເອງຫຼອກວ່າ ແມ່ນ ເຮົາກໍເປັນບຸກຄົນຄົນໜຶ່ງທີ່ເຄີຍເວົ້າເຂົາເຈົ້າມາ ເຈົ້າຫາຊິຮູ້ສຶກຫັ້ນນະ. ກໍຢ່າເພິ່ນອັນນີ້ພີ່ນ້ອງເນາະ. ອົດ ແຕ່ວ່າຕອນນີ້ເຮົາມີກຳລັງໃຈແລ້ວພີ່ນ້ອງເອີຍເນາະ. ເພາະວ່າເຮົາກໍເລັ່ງຊ່ອຍກັນ ແລ້ວກໍແພດເຂົາຊິໃຫ້ຜ່າຕັດ ແລ້ວກໍນີ້ແຫຼະ. ໂອ້ ດີໃຈແລ້ວພີ່ນ້ອງເອີຍເນາະ. ດີໃຈ ແພດມາແລ້ວ ມີແຕ່ວ່າແຫຼະ ປົກກະຕິກະຄືເຮົາຮັບຮູ້ນຳກັນ ບາງເຄສບາງອັນນີ້ກະອາດຊິໃຊ້ເວລານີ້ເປັນເກືອບອາທິດພຸ້ນໃດ໋ພີ່ນ້ອງເອີຍ ມານີ້ ເພາະບາງເທື່ອກ່ຽວກັບຮ່າງກາຍຫັ້ນນະເນາະ. ແມ່ນ. ຮ່າງກາຍຜູ້ປ່ວຍມານີ້ ຜ່າຕັດເລີຍກະບໍ່ໄດ້ອີກໃດ໋. ມັນເປັນຫັ້ນເປັນນີ້ມາ ມັນກະຍາກເນາະ ມັນຊຸດ. ແຕ່ວ່ານ້ອງຄຳດີເພິ່ນກະຖືວ່ານ້ອງເພິ່ນນີ້ແຂງແຮງດີຢູ່ພີ່ນ້ອງ. ໂອເຄຢູ່ເນາະ. ເນາະ ກະຫຼາຍຄູ່ຫຼາຍຄົນທາງພີ່ນ້ອງບ່າວລຸງວ່າ ໂອ້ຍ ບໍ່ຊຽງເອົາທາງພໍ່ ນ້ອງຄຳດີໃສ່ນ້ຳເກືອໃຫ້ລາວແດ່ ເປັນຫຍັງ ເຈົ້າວ່າຊົງຊິມີແຮງບໍ່ຈັກ ວ່າຊັ້ນ ມັນຊິຄືຢູ່ບໍ່ ອ້າຍປັນ ຖາມເຈົ້າ. ຢູ່ບ້ານລາວບໍ່ເຄີຍຈັກເທື່ອບໍ່ ໃສ່ນ້ຳເກືອ ໃສ່ຢາສະໂລມຈັ່ງຊີ້ນະ? ບໍ່ເຄີຍ ຄຳດີຄືກັນ. ລາວບໍ່ໄດ້ເຄີຍເຈັບເຄີຍຫຍັງ ແບບນີ້ແຫຼະ ແຕ່ວ່າ ແບບຄືເຂົາບໍ່ເຄີຍກິນນັ້ນນະ ເຂົ້າກໍອົດ ແນວກິນແຮງກະແຕກ ແນວຢູ່ ມັນເປັນແບບນີ້ ກໍເລີຍລຳບາກ ຂາດອາຫານ. ຫັ້ນແຫຼະ ພີ່ນ້ອງ ຄັນຊິເວົ້າແນວຢູ່ແນວກິນ ຂາດສານອາຫານ ວິຕາມິນເນາະ. ຄັນເຮືອນເຂົາລ້ຽງໄກ່ແລ້ວຕາຍພາກແລ້ວ ເຂົາໄປໃຫ້ເຂົາ ກິນຕໍ່ອີກ ແບບນັ້ນເຂົາໄດ້ກິນ. ຄັນບໍ່ມີແບບນັ້ນບໍ່ໄດ້ກິນ. ຄັນໄດ້ເງິນ 1000 2000 ແລ້ວ ລາວຊື້ເຂົ້າໂລ ເຂົ້າເປັນກະໂລ ຄອບຄົວເຂົາ. ໂດຍ ແຕ່ເຮົາມາຢູ່ ເຮົາເຫັນແບບນີ້ຕະຫຼອດ. ແບບຍົກຕົວຢ່າງຄືແບບໃນຢູ່ໃນກິນ ແບບວ່າ ແມ່ນ ຂອງສົດນີ້ຊິໄດ້ກິນນີ້ຍາກ ຍາກ ມີແຕ່ແບບຄືຂອງທີ່ແບບເສຍແລ້ວລະຈັ່ງເອົາມາກິນແບບນີ້. ແມ່ນ ໝາຕາຍກໍລາວກິນ ງູໂຕສີຂຽວນັ້ນກໍລາວກິນ ງູໂຕນັ້ນເຂົາໄດ້ແລ້ວເຂົາມາໃຫ້ລາວ ງູໂຕສີຂຽວນີ້ກໍກິນ ແນວບໍ່ມີ ຄືເຮົາມີນີ້ ເຮົາບໍ່ຢາກຄິດແບບນັ້ນ. ໂດຍ ຄິດຊື່ໆກໍບໍ່ຢາກ ລາວຫັ້ນມັກກິນ ກໍບໍ່ຕິແນວຢູ່ແນວກິນເນາະ ກໍເວົ້າເລື່ອງມັນຫາກິນຍາກພີ່ນ້ອງເອີຍ. ແມ່ນ ທຸກອີ່ຫຼີເຮືອນເຂົາ ຕາມຂ້ອຍເບິ່ງ. ໂດຍ ເຫັນຂ້ອຍຈຶ່ງເວົ້າໃສ່ຄອບຄົວລາວແລ້ວນ້ຳຕາຢາກໄຫຼໂລດ. ຖືວ່າ ຄັນເຮົາເປັນແບບນັ້ນກະຄືຊິຢູ່ບໍ່ໄຫວ ແລະລາວຫັ້ນກະທົນຊ່ຳນີ້ແຫຼະ. ໂອ້ ເນາະ ຍັງໝູ່ຄົນອື່ນເວົ້າໃສ່ບ່ອນລາວຢູ່ທີ່ຢູ່ອີກ. ເຮົາເວົ້າເຂົາຈັກນິໄສແນວໃດ. ໂດຍ ບໍ່ຈັກ. ຖືວ່າເປັນຄອບຄົວທີ່ໜັກສຸດແລ້ວ ຖ້າທາງ ແມ່ນ ເອື້ອຍປັ້ນເບິ່ງດູແລ ຖ້າລາວຮັກແພງແບບຊີ້ນະ ພີ່ນ້ອງ. ໂດຍ ສະແດງວ່ານີ້ໜັກເຕີບແລ້ວ ສິ່ງທີ່ລາວເຫັນພາບໃນຕິດຕາ ແລະ ປັດຈຸບັນ ໂດຍ ທີ່ຜ່ານມາເນາະ. ແມ່ນ ຖືວ່າໜັກເຕີບແລ້ວ. ໂດຍ ກະ ເອົ້າ ຖືວ່າ ເພິ່ນຊິເວົ້າກະຫັ້ນນະ ພີ່ນ້ອງເອີຍເນາະ. ກ່ອນອື່ນກະມີແຕ່ວ່າຢາກຂອບອົກຂອບໃຈທາງ FC ທາງປ້າລຸງເຮົາເນາະ ນຳກັນເບິດສູ່ຜູ້ສູ່ຄົນ ແລ້ວກະທາງຜູ້ໃຫຍ່ທີ່ມອງເຫັນເນາະ. ແລກໆເລີຍກະທາງອ້າຍປັ້ນນີ້ແຫຼະ ແນະນຳໃຫ້ທາງບໍ່ຊຽງນີ້ຖ່າຍທຳເບິ່ງຫັ້ນແຫຼະ ພີ່ນ້ອງ ໂດຍ ວ່າເປັນຈັ່ງໃດ. ຫຼັງຈາກມື້ນັ້ນມາກະນີ້ແຫຼະ ພີ່ນ້ອງເນາະ ເຮົາກະເບິ່ງແຍງນຳກັນ. ຄັນໃນໝູ່ບ້ານເປັນນິໄສຄືເຮົາ ອາດຊິລາວໄດ້ຢູ່. ອັນນີ້ເຂົາພັດເບິ່ງຜ່ານຕາຊື່ໆ ໃຜກໍວ່າບໍ່ມີ ຕິບໍ່ໄດ້. ໂດຍ ນິໄສນີ້ເຮົາປ່ຽນເຂົາບໍ່ໄດ້. ເຮົາດີສ່ຳໃດເຮົາກໍພະຍາຍາມສ່ຳນັ້ນ. ໂດຍ ເອົາຊະເນາະ ມີແຕ່ວ່າສູ້ໆນຳກັນພີ່ນ້ອງເອີຍ. ໂດຍ ມື້ອື່ນກະ ໂດຍ ດີໃຈແລ້ວ ມື້ອື່ນຜ່າຕັດແລ້ວກະ ເຮົາກະລໍຕິດຕາມເບິ່ງໃນການພັກຟື້ນ ໂດຍ ວ່າຊິຢູ່ຈັກມື້ເທົ່າໃດ ກະ ໂດຍ ຈັ່ງວ່າຈັ່ງຄຸຍນຳກັນບາດນີ້. ໂດຍ ຄືເຮົາຢູ່ນຳແພດນຳໝໍນີ້ ເຮົາກະສະບາຍໃຈແລ້ວ ໂດຍ ພີ່ນ້ອງເອີຍ. ກັບນຳພີ່ນຳນ້ອງ ນຳ FC ປ້າລຸງທີ່ຜູ້ໃຫຍ່ທີ່ເພິ່ນຊົດຊ່ອຍນີ້ ເຮົາກະຖືວ່າມີກຳລັງໃຈ ມີອົບອຸ່ນແລ້ວ ຄັນຊິເວົ້າກັນເນາະ. ໂດຍ ແຕ່ວ່າມັນຂາດຂ້າງໃດຂ້າງໜຶ່ງໄປນີ້ ບໍ່ຊຽງກໍຄິດວ່າແນ່ນອນເນາະ. ໂດຍ ກະເມື່ອຍພີ່ນ້ອງ ແລ້ວກະ ໂດຍ ບໍ່ຮູ້ວ່າຊິມອງທາງໃດນະ. ແມ່ນ ເພາະສະນັ້ນກະບໍ່ຊຽງກໍໜັກໃຈຄືກັນ ຖ້າຂາດໄປຂ້າງໃດຂ້າງໜຶ່ງ. ຄືຕອນນີ້ກໍຄືວ່າໂອເຄສົມບູນຢູ່ນະ ພີ່ນ້ອງເນາະ. ກໍຂອບອົກຂອບໃຈທາງຜູ້ໃຫຍ່ ແລ້ວກໍທາງ FC ປ້າລຸງເຮົານຳກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເອົາລະ ມີແຕ່ວ່າບໍ່ຊຽງຊື້ນ້ຳມາ ຊື້ນ້ຳມາແລ້ວເອົານ້ຳໄປໄວ້ພຸ້ນກ່ອນເນາະ ເພາະວ່າອັນ ແລ້ວມີອີກຄອບຄົວໜຶ່ງໄດ໋ພີ່ນ້ອງເອີຍ. ຄອບຄົວນີ້ກໍຢູ່ເຊໂປນຄືກັນ ລູກລາວນັ້ນຖືກລົດຊົນພີ່ນ້ອງເອີຍ. ຈະຂໍແຈ້ງນຳ ຖືກລົດຊົນຢູ່ເຊໂປນແຫຼະ ເຂົາເຈົ້ານະຊົນແລ້ວໜີເລີຍ ບໍ່ໄດ້ຮັບຜິດຊອບພີ່ນ້ອງ. ລູກລາວນັ້ນ ອີຫຍັງກໍເພິ່ນຮ້ອງຫຼັບ ໝົດສະຕິຢູ່ພຸ້ນເລີຍເນາະ. ແມ່ນ ແລ້ວມາຟື້ນຢູ່ໂຮງບານ. ແມ່ນ ຕອນນີ້ກໍມາຢູ່ໂຮງບານ ຢູ່ຂ້າງໆໂຕະຂອງທາງນ້ອງຄຳດີນີ້ນະພີ່ນ້ອງ. ໂດຍ 3-4 ມື້ແລ້ວ ຕິດກັນ ນອນຕິດ ເດັກນ້ອຍປະມານ ຜູ້ຊາຍປະມານນີ້ແຫຼະ ປະມານ 4-5 ປີນີ້ແຫຼະ. ແມ່ນ ພີ່ນ້ອງ. ລາວກໍ ໂອ້ ເຫັນແລ້ວກໍເມື່ອຍນຳພີ່ນ້ອງເນາະ. ກໍເລີຍເຮົາກໍບໍ່ຮູ້ວ່າຊິຊ່ອຍຫຍັງໄດ້ ເປັນມະນຸດຄືກັນ ກໍເລີຍ ໂດຍ ມື້ນີ້ກໍເລີຍຊື້ນ້ຳຊື້ໃນມານີ້ ເພື່ອ ເພາະວ່າຢາກເອື້ອຍປັ້ນຢູ່ກໍແບ່ງນ້ຳແບ່ງໃນໃຫ້ສູ່ກັນກິນເນາະ. ແບ່ງອັນນັ້ນ ແບບເຮົາຊື້ອາຫານກໍກິນນຳກັນ. ໂດຍ. ລາວເວົ້າວ່າບໍ່ມີເງິນ ບໍ່ມີເງິນຮັກສາ ຊິເມືອແຫຼະ ອັນນີ້ ຂ້ອຍເວົ້າສ່ຳໃດ ຊຸເຈົ້າມີເງິນແຫຼະ ຊຸເຈົ້າຈ່າຍໃຫ້ແພດ ເລື່ອງການກິນນີ້ກິນນຳເຮົາ ເຮົາຢູ່ນຳກັນກັບເຈົ້າ ເຮົາເວົ້າແບບນີ້. ໂດຍ. ເຮົາບໍ່ມີຄືກັນ ຄືເຮົາກິນນີ້ ເຮົາກິນ ເຈົ້າກິນນຳກັນກັບເຮົາ ເຮົາວ່າ. ໂດຍ. ແຕ່ວ່າລາວກໍດີໃຈຄືກັນ. ນັ້ນແຫຼະ ນັ້ນແຫຼະເນາະ ຄົນເຮົາກໍຊິມີຫຍັງເນາະ. ໂດຍ. ນ້ຳກິນເຮົາກໍກິນນຳກັນເນາະ. ແບບວ່າມີຫຍັງກໍ ລາວດີໃຈຄືກັນ ລາວກໍ ມີຫຍັງກໍແບ່ງກັນກິນ. ໂດຍ. ດີໃຈນຳພີ່ນ້ອງ. ໂດຍ. ນີ້ລະເບິ່ງແຍງກັນ. ແມ່ນ. ອັນນ່າ ກັບເຂົ້າກັບນ້ຳນີ້ຊື້ເອົາເລີຍບໍ່ ໄອ້ປັນ ຫຼືວ່າຄ່ຳຈັກໜ້ອຍ? ຄ່ຳຈັກໜ້ອຍຊື້. ຄ່ຳຈັກໜ້ອຍຈັ່ງມາຊື້ເນາະ. ໂດຍ. ເພາະວ່າຕອນນີ້ກໍເວລາກໍ 4 ໂມງໜ້ອຍໆ. ໂດຍ. ພີ່ນ້ອງເອີຍ ແຕ່ວ່າມາອັດຄລິບແຈ້ງພີ່ແຈ້ງນ້ອງກ່ອນ ເພາະວ່າຕອນນີ້ເຮົາວ່າງ ເພາະວ່ານ້ອງຄຳບີຍັງຢູ່ໃນຫ້ອງກວດຢູ່. ໂດຍ. ແລ້ວກໍຜ່ານໄປອີກ 1-2 ຊົ່ວໂມງ ຈັ່ງມາອັບເດດຕິດຕາມເບິ່ງນຳກັນອີກພີ່ນ້ອງເນາະ ວ່ານ້ອງຄຳບີນີ້ຊິຈັ່ງໃດນະພີ່ນ້ອງເນາະ. ແຕ່ວ່າຕອນນີ້ບໍ່ຊຽງຊື້ນ້ຳຊື້ແນວຢູ່ແນວກິນມາໃຫ້ກ່ອນ ແລ້ວກະຍັງບໍ່ທັນອັນນີ້ພີ່ນ້ອງ ຈົນມືດຈົນຄ່ຳພຸ້ນລະຈັ່ງຊິອັນນີ້ເນາະ ຄັນຊິເວົ້າກະ ນອນ ນອນຕິດນຳກັນກັບລາວ. ໂດຍ. ລາວພັດຈົ່ມບໍ່ມີນ້ຳກິນນ້ຳຫຍັງ ກໍໃຫ້ລາວກິນນຳກັນເລີຍ. ໂດຍ. ແບບວ່າຄອບຄົວເຂົາເຈົ້າມານຳກັນຈັກຄົນກໍ? ສາມ. ສາມຄົນບໍ່? ແມ່ນ. ແມ່ ສາມຄົນ ພໍ່ແມ່ ແລ້ວກະລູກ ແລ້ວກະມີອີກນ້າບ່າວຄົນໜຶ່ງບໍ່? ນ້າສາວກັບນ້າບ່າວລາວ ກັບພໍ່ລາວ ແມ່ຫຼັງຄາລູກນ້ອຍ. ໂດຍ. ຢູ່. ໂອ້ ເນາະພີ່ນ້ອງ ເອົາ ສາວຟັງເບິ່ງ ຖ້າວ່າມື້ອື່ນວັນເວລາໂອເຄແລ້ວ ເຮົາຊິສຳພາດທາງຄອບຄົວລາວເບິ່ງພີ່ນ້ອງ. ໂດຍ. ໃຫ້ທາງພີ່ນ້ອງ FC ເຮົາຕິດຕາມເບິ່ງນຳກັນເນາະ ວ່າກະ ຄັນຊິເວົ້າກະ ເຮົາກໍບໍ່ຈັກຄືກັນ ບ້ານລາວເຮົາບໍ່ຈັກ ຖາມຫຼາຍເທື່ອກໍເຮົາບໍ່ຈື່ຄືກັນ. ແຕ່ວ່າລາວວ່າເປັນຢູ່ເມືອງເຊໂປນແມ່ນບໍ່? ເມືອງເຊໂປນ. ດຽວມື້ອື່ນຈັ່ງຖາມເບິ່ງນຳກັນອີກ. ທາງບ່ອນບ້ານບັນຈີບໍ່ຈັກ ແຖວນັ້ນແຫຼະ. ເບິ່ງນຳກັນແຫຼະພີ່ນ້ອງເນາະ ດຽວມື້ອື່ນຈັ່ງຖາມລາວເບິ່ງ. ລາວບອກກໍບໍ່ຈື່ອີກ ແນວບໍ່ເຄີຍ. ແຕ່ວ່າພາສານີ້ເປັນພາສາດຽວກັນກັບເຈົ້າເນາະ? ໂດຍ. ພາສາດຽວກັນກັບທາງ ແມ່ນ ອັນທາງໄອ້ປັນພີ່ນ້ອງ. ລາວກໍມີແຮງມີເຮົາ ໄດ້ກິນນຳກັນ ກິນແບ່ງກັນ. ລາວເອີ້ນເຮົາເຈ້. ເອີ້ນເຈ້. ຂອບໃຈເດີເຈ້ເດີວ່າ. ແມ່ນ. ຮູ້ຈັກບໍ່ເຈ້? ໂອ້ ເຈ້ແລ້ວນີ້ເນາະ ພີ່ນ້ອງເອີຍ ເຈ້ແນ່ນອນຢູ່ແລ້ວນີ້ເນາະ. ແຕ່ຢູ່ບ້ານເພິ່ນກໍ ໂອ້ ເຮືອນລາວຫຼັງບັກໃຫຍ່ ກຳລັງເລີ່ມສ້າງ. ລາວວ່າດີໃຈແລ້ວມີເຈ້ລ້ຽງ. ໂອ້ຍເນາະ ເອົາໆ ຖືວ່າເປັນບຸນກຸສົນນຳກັນ ພີ່ນ້ອງເອີຍ. ເອົາ ມອງງ່າຍໆເດີວ່າເປັນແບບທຸກສິ່ງທຸກຢ່າງ ໃຫ້ພີ່ນ້ອງ FC ເຮົາມາລຸງເບິ່ງນຳກັນວ່າ ຜົນດີຫຼືວ່າບໍ່ດີກະຢູ່ໃນຄລິບ ຢູ່ໃນນີ້ແຫຼະພີ່ນ້ອງ ເລື່ອງລາວໃນເຄສຂອງທາງນ້ອງຄຳດີນີ້ແຫຼະ ແລ້ວກະຫຼາຍເຄສທີ່ຜ່ານມາ. ທຳອິດເຮົາມານັ້ນ ເຂົາຊິເຫງົາໆແຫຼະ ບໍ່ມີເງິນເດ້ ຊື້ເຂົ້າ 10 ພັນ 20 ພັນໃນມືລາວ ເຮົາວ່າບໍ່ຢ້ານ ເຮົາຊ່ອຍເຈົ້າກິນນຳກັນກັບເຮົາ. ລາວດີໃຈຍິ້ມ ມີແຮງ ຄັກອີ່ຫຼີປານນີ້ພີ່ນ້ອງ. ຄັນວ່າໃຜໄປໃສບໍ່ລອດນີ້ ພໍ່ລາວນີ້ສະບາຍພີ່ນ້ອງເອີຍ. ຄັນຊິເວົ້າກະເປັນຄົນທີ່ໃຈກວ້າງ ແລະ ມີຈິດນ້ຳໃຈດີເນາະ. ຄັນຄົນອື່ນນີ້ເຂົາຄິດຍາກແຫຼະ ເຈົ້າຊ່ອຍພັດເຮົາອີກໄປຊ່ອຍຄົນອື່ນ. ອ້າວ ຢ່າແຫຼະ ນ້ຳໃຈ ເງິນບາດໜຶ່ງ 10 ພັນ 20 ພັນນີ້ ເຂົາເຈົ້ານີ້ບໍ່ໄດ້ຊື້ໃຫ້ງ່າຍໆໃດ. ໂດຍ. ເພື່ອຊິໄດ້ກິນນີ້. ໂດຍ. ອັນນີ້ເຮົາບັດຢາກໃຫ້ເນາະ. ໂດຍ. ເວົ້າເລື່ອງນ້ຳໃຈນີ້ພີ່ນ້ອງ ເວົ້າເລື່ອງນ້ຳໃຈລ້ວນໆນີ້ແຫຼະນີ້. ໂດຍ. ພີ່ນ້ອງ ຈົບຫົວໃຈລ້ວນໆ. ເຫັນລາວ ລາວຊິຂາດຢູ່ແລ້ວ ເຫັນລາວຊຸບໂຊມ. ຄັນເຮົາກໍຮັບບໍ່ໄດ້. ໂດຍ. ມີເຮົາຊ່ອຍຊ່ຳເດັກຊ່ຳນ້ອຍ ລາວກໍດີໃຈ ໄດ້ຍິ້ມ ເຫັນເປັນຊ່ຳເປັນເອື້ອຍນ້ອງເລີຍ. ໂດຍ. ເຂົາຖາມວ່າເປັນເອື້ອຍນ້ອງ ເຈົ້າຮູ້ຈັກບໍ່? ກໍຮູ້ຈັກວານນີ້ແຫຼະ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ກະນັ້ນແຫຼະພີ່ນ້ອງ ດຽວຊິເຂົ້າມາອີກຮອບໜຶ່ງເນາະ ຮອບຄ່ຳຈົນມືດພຸ້ນແຫຼະ ເພາະວ່າເດີນທາງເພື່ອຊິມາກະຊີ້ແຫຼະ ແຕ່ລະມື້ກະພີ່ນ້ອງ ເຮົາຕ້ອງເບິ່ງນຳກັນກ່ອນໃຫ້ຮຽບຮ້ອຍ ຈັ່ງຊິເດີນທາງ. ມາຕັ້ງແຕ່ 7 ໂມງພີ່ນ້ອງເອີຍ ຕື່ນ 6 ໂມງ 6 ໂມງເຄິ່ງ. ເມື່ອວານນີ້ເຈັບຄໍປວດຫົວ ທັງແມ່ນ້ອງເປວຫາຢາໃຫ້ກິນ. ປ້າ ຕື່ນມາຍັງວ່າພໍໄຄແດ່ ແລ້ວຕື່ນມາແລ້ວກໍ ທາງລູກເຕົ້າຍັງບໍ່ໄດ້ທັນໄດ້ບອກຊ້ຳ ເຂົາເຈົ້າທັນໄດ້ຕື່ນນອນ ບອກແຕ່ທາງແມ່ນົກເປວ ລະຢຽບມາເລີຍມື້ເຊົ້ານີ້ກະ ເພາະວ່າຢາກມາພົວພັນເລື່ອງນີ້ແຫຼະພີ່ນ້ອງ ຢາກໃຫ້ມັນໄວ ຢາກໃຫ້ມັນ ຢ່າງໜ້ອຍກະນີ້ແຫຼະເນາະ ມື້ນີ້ເຮົາກະໄດ້ຍິນຄຳຕອບນຳກັນ ກະໂອ້ຍເນາະ ນັ້ນແຫຼະພີ່ນ້ອງເອີຍ ກະຂອບມຸກຂອບໃຈທາງແພດໝໍເຮົານຳຫຼາຍໆເນາະ ທີ່ໃນຄວາມເປັນຫ່ວງເປັນໃຍ ແລ້ວກະດຶງສະຫຼະເວລາເນາະ ໃຫ້ນຳພີ່ນ້ອງເອີຍ ກະຂອບມຸກຂອບໃຈນຳຫຼາຍໆເນາະ ໄປເອີຍ ປັ້ນ ມີແຕ່ວ່າດຽວເອົານ້ຳແລ້ວກະລົງໄປພຸ້ນເນາະ ດຽວເຮົາຈັ່ງຊິເຂົ້າມາອີກຮອບໜຶ່ງເນາະ ວົນວຽນຢູ່ນີ້ແຫຼະພີ່ນ້ອງເອີຍ ຄັນຊິເວົ້າກະເພາະວ່າມີອັນນ່າ ທາງແມ່ເພິ່ນ ອັນນ່າ ທາງແມ່ເພິ່ນຝາກເງິນມາເພີ່ມໃຫ້ທາງໝູ່ຊຽງນີ້ຊື້ ຈັກອີ່ຫຍັງພີ່ນ້ອງເອີຍ ດຽວເບິ່ງນຳກັນ ໜ້າຈະເປັນປະເພດກະເປົາເນາະ ທາງອັນນ່າ ໄອ້ຕາ ໄອ້ປັ້ນບໍ່ມີກະເປົາເນາະ ບໍ່ໄດ້ເອົາມາ ລາວບໍ່ໄດ້ເອົາກະເປົາມາພີ່ນ້ອງ ກະເປົາ ແລ້ວກະມີຂອງໃສ່ຫຍັງຈັກຢ່າງນີ້ແຫຼະ ດຽວບໍ່ຊຽງຊິອ່ານເບິ່ງໃນອັນນີ້ ທາງແມ່ເພິ່ນຂຽນມາໃຫ້ກິນນີ້ພີ່ນ້ອງ ດຽວຊິເຂົ້າມາອີກຮອບໜຶ່ງເນາະ ເອົາຫັ້ນແຫຼະພີ່ນ້ອງເນາະ ດຽວແຈ້ງພີ່ແຈ້ງນ້ອງປະມານສ່ຳນີ້ນຳກັນກ່ອນເນາະ ຖືວ່າເປັນຂ່າວດີພີ່ນ້ອງ ດີນຳກັນ ດີໃຈນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ດຽວໄປເອົານ້ຳນຳກັນ ແລ້ວກໍຈັ່ງຫິ້ວໄປເບິ່ງພຸ້ນເນາະ ກິນນຳກັນຫຼາຍຄູ່ ນ້ຳກໍຊື້ມາກ່ອນສອງແພັກ ໜ້າຈະໂອເຄ ດຽວມື້ອື່ນຈັ່ງຊື້ມາເພີ່ມອີກເນາະ ໄປພີ່ນ້ອງ ໄປ ດຽວໄປເອົານ້ຳກ່ອນ ໂອເຄ ເອົາພີ່ນ້ອງ ນ້ຳ ອັນນີ້ຂະໜົມ ດຽວເອົາໄປຝາກເຂົາເຈົ້າກິນກັນນຳຫັ້ນລະ ແມ່ນເບິດແລ້ວນະ ໄປປັ້ນຢູ່ໃນຫັ້ນລະ ແບ່ງກັນຫັ້ນລະພີ່ນ້ອງ ກັນກິນກັນຢູ່ ແມ່ນເບິດແລ້ວ ດຶງມາໂລດ ອັນນີ້ເດ້ ອັນນັ້ນກໍແມ່ນນົມຫັ້ນແຫຼະ ໄປແບ່ງກັນກິນ ໄປກິນກັບຄູ່ນ້ອງນ້ອຍລາວ ຜູ້ລາວນອນຢູ່ຫັ້ນແຫຼະ ໂດຍ ລາວກໍຊິກິນໄດ້ຢູ່ດອກນົມເນາະ ໄຄແຕ່ເຂົາມີອ້າຍນ້ອງເຂົາ ໄປ ຫິ້ວອັນນີ້ ໄດ້ຢູ່ບໍ່? ໄດ້ ໂອເຄ ໄປພີ່ນ້ອງ ຫາລາວກ່ອນ ໂອເຄພີ່ນ້ອງເນາະ ນີ້ເດ້ພີ່ນ້ອງ ນ້ອງນ້ອຍທີ່ຖືກລົດຊົນ ແລ້ວເພິ່ນຊົນແລ້ວໜີ ໄດ້ລະ ຫັ້ນແຫຼະ ນ້ຳເດີເອີຍເດີ ຂອບໃຈເດີ ໄປກັນ ໂດຍ ເນາະ ລາວຫາກະມາມື້ນີ້ ລາວຫາກະມາຢ້ຽມມື້ນີ້ ມາໄດ້ ມື້ນັ້ນກະມາໄດ້ສອງມື້ ແລ້ວກະມື້ ໂດຍ ອັນ ດຽວ ຢູ່ບ້ານໃດແທ້ກໍ? ອໍ ຢູ່ບ້ານລະໂບ ມັນຕິດກັບບ້ານ ໄປທາງໃດຂຶ້ນໄປ ຂຶ້ນເຊໂປນຫັ້ນ ອັນນັ້ນລະຄືກະມັນດັງ ເພາະວ່າເສດ ຢູ່ເຊໂປນນີ້ ເຮົາວ່າຄົນໜຶ່ງແລ້ວ ເຮົາເຮັດວຽກແຖວນັ້ນນີ້ ບອກແລ້ວແມ່ ໄປທາງໃດ? ເຮົາຫັ້ນຢູ່ເຊໂນ ແລະອ້າຍຫັ້ນຢູ່ເຊໂປນ ແລ້ວເຮົາມາຢ້ຽມ ອໍ ລາວຢູ່ເຊໂນ ແມ່ນ ຢູ່ບ້ານດຽວກັນ ພໍມາເຫັນກັນ ໂອ້ ແລະນີ້ເນາະ ຈັກວ່າບໍ່ເຫັນເຮົາ ປີ້ງໄກ່ເຊໂນນີ້ບໍ່ຊະ ນີ້ ເຮົານີ້ພໍ່ລາວ ພໍ່ລາວຢູ່ພີ້ ຢູ່ເຊໂນເນາະ ເຮົາມາຢ້ຽມຫຼານ ພໍ່ລາວ ມາຢ້ຽມລູກອ້າຍ ເຊ ອັນຕິກະ ອັນນີ້ ມັດສະຕິກ ເຊຕະເບີ ຕັ້ງຄື ອັນນີ້ແມ່ລາວ ອັນນີ້ພີ່ນ້ອງ ແມ່ ບໍ່ແມ່ນ ລູກນ້ອງ ແມ່ລາວມາບໍ່ໄດ້ ອໍ ແມ່ມາບໍ່ໄດ້ ແມ່ຕິລູກນ້ອຍ ແມ່ຕິລູກນ້ອຍ ອໍ ເຈົ້ານະເປັນປ້າ ຈ້າ ເປັນປ້າ ມື້ກ່ອນໃຈ ໂອ້ ແມ່ ໄປນ້າສາວແມ່ ໂດຍ ເປັນປ້າ ລູກນ້ອງມາ ໂດຍ ໂດຍ ອັນນີ້ຜົວລາວ ດຽວບໍ່ໄດ້ ອັນນີ້ຜົວຜູ້ນີ້ ໂດຍເນາະ ນີ້ພີ່ນ້ອງ ນ້ອງເນາະ ນັ່ງກໍຍັງນັ່ງບໍ່ໄດ້ເລີຍ ຍັງຍ່າງບໍ່ໄດ້ຢູ່ ນັ່ງບໍ່ໄດ້ຢູ່ ຕັ້ງແຕ່ວັນທີ 2 ໝົດສະຕິໝົດຕະໄງ ມື້ໜຶ່ງນອນຢູ່ຫ້ອງສຸກເສີນໄດ້ສີ່ມື້ ແລ້ວຫາກະມາຍ້າຍມື້ນີ້ ໝົດສະຕິຄືນໜຶ່ງພຸ້ນເນາະ ໂທ້ ພີ່ນ້ອງເອີຍ ເອົາໄຂ່ ເອົາ ສະດຽວເບິ່ງກ່ອນ ຄັນວ່າອັນນັ້ນ ດຽວຊິໄດ້ຖາມຕົວຈິງນຳກັນອີກເທື່ອໜຶ່ງ ໝົດນ້ຳແຕ່ມື້ກີ້ ບໍ່ມີນ້ຳ ໂດຍ ເຈົ້າລະໃຫ້ອົດ ນ້ອງກໍບອກໃຫ້ທຳໃຈ ຫຼາຍອັນ ຫຼາຍອັນ ລາວວ່າ ແລ້ວແຕ່ຊຸເຈົ້າຊິມາກໍມາ ຮອດບໍ່ຮອດກໍບໍ່ຮູ້ ໂດຍ ຈຳເປັນແລ້ວມາ ໝົດສະຕິແຕ່ເຮືອນ ໝົດສະຕິແຕ່ບ້ານ ເນາະ ແລ້ວມາຟື້ນຢູ່ໂຮງໝໍແຂວງພີ້ເນາະ ແມ່ນ ໂອ້ຍເນາະ ໂດຍ ໂດຍ ເພິ່ນກໍໃຫ້ຕິດໜີ້ຄ່າລົດຢູ່ເຊໂປນນັ້ນ ບໍ່ມີເງິນຊິລົງມາເດ້ ໂດຍ ເພິ່ນກໍຍັງໃຫ້ຕິດໜີ້ຢູ່ ເພິ່ນກໍບໍ່ເອົາ ເອົາຫຼາຍເງິນ ໄດ້ໄປ 3 ລ້ານ ຫາຢືມນຳພີ່ນ້ອງໄປນຳກັນ ນີ້ແຕກນີ້ 200,000 ເນາະ ລະ 500,000 ເອີ ຈີ້ຫຼາຍບໍ່ໄດ້ພີ່ນ້ອງ ມີແຕ່ເວົ້ານຳ ຄືໜຶ່ງມາໝ່ອງຂຸມຕາຫຍັງນ້ອງເພິ່ນນີ້ ບໍ່ ໜັກແຮງເນາະ ກະດູກນີ້ເຂົາເຈົ້າວ່າຈັ່ງໃດເນາະ ເຈັບແຮງເນາະ ລຸກກ່ຽວກັບຫົວຫັ້ນແຫຼະເນາະ. ນັ່ງບໍ່ໄດ້ ແຕ່ວ່ານີ້ກໍຍັງໜັກພີ່ນ້ອງ ມາເບິ່ງທາງນ້ອງຄຳດີພີ້ກໍຍັງວ່ານີ້ຢູ່ເນາະ. ແມ່ນ ອ່ະ ສາວເອື້ອຍປັນມາພີ້ກ່ອນກໍໄດ້ ອ່ະ ດຽວຈັ່ງຊິຫາເວລາອັນພູດຄຸຍຖາມສຳພາດນຳເພິ່ນອີກຢູ່ເນາະ. ມື້ນີ້ກໍນີ້ແຫຼະພີ່ນ້ອງ ໂອເຄ ບາດນີ້ເນາະ ຕາມຫາເບິ່ງແຂງແຮງ ມີແຕ່ ຕິແຕ່ຫັກນີ້ ມື້ອື່ນເນາະ ຕຽມພ້ອມນຳກັນຫັ້ນແຫຼະ. ເຮົາກໍໄດ້ຮັບຂ່າວແລ້ວ ທາງແພດ ທາງດັອກເຕີເພິ່ນກໍແຈ້ງມາບອກວ່າຊຽງແລ້ວ ພີ່ນ້ອງ ຮຽບຮ້ອຍແລ້ວ. ເອົາອັນນີ້ຫັ້ນລະ ແບ່ງກັນເດີ ເອື້ອຍປັນເດີ ໂດຍ ແລ້ວກໍທາງນ້ອງຄຳດີຜູ້ປ່ວຍ ໂດຍ ເປັນຈັ່ງໃດປະຕູ ໂອ້ຍ ເປັນຕາເມື່ອຍແທ້ເດ ຍິ້ມໄດ້ກວ່າ ດີໃຈ ເຖິງວ່າເຂົາວ່າບໍ່ມີເລືອດ ແຕ່ລາວມີແຮງແລ້ວ. ເອົາ ຕອນຢູ່ເຮືອນບໍ່ເປັນແບບນີ້ເນາະ. ຍິ້ມເດີ ຍິ້ມເດີ. ອັນນ່າ ເອົານີ້ແຫຼະ ນົມ ອັນນ່າ ນີ້ແຫຼະພີ່ນ້ອງ ມີຢູ່ຫຼາຍແພັກຢູ່ກັບເຂົ້າຕົ້ມຂະໜົມຫັ້ນລະ ໂດຍ ແບ່ງກັນກິນ ແລ້ວໃຫ້ ໂດຍ ທາງນ້ອງນ້ອຍຫັ້ນນຳກໍໄດ້ ໂດຍ ເດີ ເຮົາແບ່ງ ແຕ່ເຮົາມາຢູ່ແລ້ວເຮົາພົບລາວ ເຮົາແບ່ງ ນ້ຳກໍເຮົາແບ່ງ ກິນເຂົ້ານຳກັນເລີຍ ໂດຍ ບໍ່ໄດ້ຈຳແນກວ່າຂີ້ຮ້າຍກັບງາມ ໂທດດີໆ ຫາບໍ່ມີຄົນງາມຢູ່ນີ້ ຊິງາມແນວໃດ ມາຮອດນີ້ ກ່ອນເນາະ. ແມ່ນ ເພາະວ່ານະ ເວົ້າຢູ່ໃນຈຸດນີ້ ຢ່າໄປເວົ້າເລື່ອງງາມເລື່ອງສວຍເດ້ ເອົາເລື່ອງລອດກ່ອນໄດ໋ເນາະ. ແມ່ນ ບໍ່ມີເລີຍຄົນງາມຢູ່ນີ້. ໂດຍ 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 ຍ່າງໄປແຄມຄອງຈັກໜ້ອຍ ນົມປ່ຽວ ມີຢູ່ ເພາະວ່າອີກປະມານຈັກໂມງ ກໍປະມານ 10 ໂມງໄປແລ້ວນັ້ນແຫຼະ ເພິ່ນຊິບໍ່ໃຫ້ກິນເຂົ້າກິນນ້ຳໄດ້ບາດນີ້ເດີ ໂດຍ ເພາະວ່າຊິຜ່າຕັດແລ້ວ ເພິ່ນຊິໃຫ້ຢຸດ ໃຫ້ກິນກ່ອນ. ເຮົາຊື້ຢູ່ໃຫ້ລາວເຊົ້າ. ກິນບໍ່? ລາວກິນແລ້ວ ເຮົາຊື້ເຊົ້ານີ້ແພັກ ໂດຍ ໂດຍ ເອົາ ຫັ້ນແຫຼະຊະ ແກ້ວອັນໃດແຍະກັບກູຈາງກລຶບເດ້. ໂອເຄເນາະ ເອົາ ໄອ້ປັນ ມີແຕ່ວ່າດຽວເຮົາຊິເອົາໄປເບິ່ງອັນນີ້ກ່ອນ ບາງເທື່ອ ບາງທີເຮົາຊິໂທຫາເຈົ້າອີກເທື່ອໜຶ່ງເດີ. ໂດຍ ດຽວ ເພາະວ່າທາງແມ່ເພິ່ນແຊັດມາກິນນີ້ພີ່ນ້ອງເອີຍ. ໂດຍ ໂອ້ຍ ດີໃຈເລີຍພີ່ນ້ອງເອີຍ ເຫັນຊ່ອຍກັນໄປຊີ້ນີ້ ໂດຍ ໂດຍ ຮູ້ສຶກວ່າແບບ ໂດຍ ຄືອົບອຸ່ນໄປແບບແນວໜຶ່ງເນາະ. ແມ່ນ ອົບອຸ່ນ ເຂົາກໍອົບອຸ່ນ. ໂດຍ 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 ເອົາຊະເນາະ ດຽວຈັ່ງ ໂດຍ ພຸ້ນລະພີ່ນ້ອງ ດຽວຊິມາຖາມເບິ່ງທາງ ໂດຍ ນ້ອງນ້ອຍເພິ່ນນຳເພີ່ມເຕີມອີກ ຖ້າວ່ານັ້ນກະ ແຕ່ວ່າເຮົາຕິດຕາມທາງນີ້ກ່ອນເນາະ. ນີ້ແຫຼະ ບາດນີ້ມີແຕ່ວ່າໃຫ້ຕັ້ງອົກຕັ້ງໃຈບາດນີ້ ກິນເດີພໍ່ຕູ້ເດີ ກິນນົມເດີ. ທ່ານ ໂອ້ຍ ໂດຍ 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 ເອົາ ຢູ່ດີມີແຮງ ເອົາ ໂອເຄເນາະພີ່ນ້ອງເອີຍ ໄປ ດຽວຈັ່ງວ່າຈັ່ງຄຸຍນຳກັນ ມີແຕ່ວ່າລາພີ່ລານ້ອງຢູ່ນີ້ເລີຍເດີພີ່ນ້ອງເດີເນາະ. ມີຫຍັງເພີ່ມເຕີມຈັ່ງໃດກໍຈັ່ງວ່າຈັ່ງຄຸຍ ດຽວແຈ້ງນຳກັນ ຮັບຮູ້ນຳກັນອີກຕໍ່ໄປອີກເນາະ. ເພາະຍັງຊິເຂົ້າມາອີກລອບໜຶ່ງຢູ່ພີ່ນ້ອງເອີຍເນາະ ດຽວມາເບິ່ງນຳກັນອີກເນາະ. ບາຍບາຍພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນເນາະ.